ສະບາຍດີ, ມື້ນີ້ຫຼານຈະມາເວົ້າກ່ຽວກັບການລົ້ມສະຫຼາຍຂອງສະຫະພາບໂຊວຽດໃນປີ ຄ.ສ. 1991. ສະຫະພາບໂຊວຽດ ຫຼືວ່າ USSR ເປັນລັດສັງຄົມນິຍົມຂະໜາດໃຫຍ່ທີ່ກໍ່ຕັ້ງຂຶ້ນຫຼັງການປະຕິວັດຣັດເຊຍໃນປີ ຄ.ສ. 1917 ແລະ ດຳລົງຢູ່ຈົນເຖິງປີ ຄ.ສ. 1991. ການລົ້ມສະຫຼາຍຂອງສະຫະພາບໂຊວຽດຖືວ່າເປັນຈຸດປ່ຽນຄັ້ງໃຫຍ່ຂອງໂລກໃນສະຕະວັດທີ 20 ເຊິ່ງສົ່ງຜົນກະທົບທາງດ້ານການເມືອງ, ເສດຖະກິດ ແລະ ຄວາມໝັ້ນຄົງລະຫວ່າງປະເທດຢ່າງເລິກເຊິ່ງ. ສາເຫດທີ່ສຳຄັນໄປສູ່ການລົ້ມສະຫຼາຍຂອງສະຫະພາບໂຊວຽດ. ທາງດ້ານເສດຖະກິດ ບໍ່ມີປະສິດທິພາບ, ລະບົບເສດຖະກິດວາງແຜນຈາກສ່ວນກາງ ເຮັດໃຫ້ຂາດການຜະລິດ ແລະກະຂາດປະສິດທິພາບ, ຂາດແຮງຈູງໃຈໃນການພັດທະນາ ແລະກະຂາດແຮງຈູງໃຈໃນພວກນະວັດຕະກຳ, ຂາດແຄນສິນຄ້າເລື່ອງອຸປະໂພກບໍລິໂພກ ແລະ ກະຈາຍໄປບໍ່ທົ່ວເຖິງ. ຕົ້ນທຶນສົງຄາມເຢັນ. ສະຫະພາບໂຊວຽດຕ້ອງທຸ່ມເງິນຈຳນວນຫຼາຍໃນການແຂ່ງຂັນອາວຸດ ແລະ ສົງຄາມກັບສະຫະລັດອາເມລິກາ. ການແຊກແຊງທາງທະຫານ ເຊັ່ນ ສົງຄາມໃນອັຟການິສຖານໃນປີ ຄ.ສ. 1979 ຫາປີ ຄ.ສ. 1989 ເຮັດໃຫ້ກຳລັງທະຫານໄດ້ຂາດ ແລະກະໄດ້ເສຍຊື່ສຽງ. ການບໍລິຫານທີ່ບໍ່ມີປະສິດທິພາບ, ຜູ້ນຳເບຣສເນບ ແລະ ຕໍ່ໆມາ ມັກໃຊ້ນະໂຍບາຍທີ່ບໍ່ທັນສະໄໝ ຫຼືວ່ານະໂຍບາຍທີ່ລ້າຫຼັງ, ບໍ່ຕອບສະໜອງຕໍ່ການປ່ຽນແປງ, ປັບການຄໍຣັບຊັນ ແລະ ຂາດຄວາມໂປ່ງໃສ. ປະຕິຮູບຂອງມິກາອິນ ກູບາຊອບ, ນະໂຍບາຍເປີດກວ້າງ, ຄວາມໂປ່ງໃສ ແລະ ເສລີພາບໃນການເວົ້າ, ເປີດເຜີຍຄວາມຈິງກ່ຽວກັບເຫດການໃນອະດີດ, ສົ່ງຜົນໃຫ້ເກີດການຕື່ນໂຕທາງດ້ານການເມືອງ ແລະ ຄວາມບໍ່ພໍໃຈຕໍ່ລະບົບ. ນະໂຍບາຍທາງດ້ານເສດຖະກິດ ຄືການປັບໂຄງສ້າງ, ປັບປ່ຽນເສດຖະກິດແບບແຜນວາງຈາກສ່ວນ ກາຍໄປສູ່ລະບົບຕະຫຼາດ, ແຕ່ບໍ່ໄດ້ປ່ຽນແບບລະບົບ ແລະ ມີຄວາມຊ້າ ເຮັດໃຫ້ເສດຖະກິດຕ່ຳລົງ. ສາມຄົນທີ່ເປັນຕົວຫຼັກໃນການລ້າງສະຫະພາບໂຊວຽດ. ໜຶ່ງ ທ່ານ ບໍລິສ ເຢນຊິນ ເປັນຄົນຣັດເຊຍ, ຫົວໜ້າທີ່ຜັກດັນໃຫ້ຍຸຣັດເຊຍແຍກຕົວອອກຈາກສະຫະພາບ, ເຊັນຂໍ້ຕົກລົງຍຸສະຫະພາບຂໍ້ຂັດແຍ່ງກັບ ກໍບາຊອບ. ສອງ ທ່ານ ລີໂອນິດ ຄາຟຸກ ຄົນປະເທດຢູເຄຣນ, ຜູ້ນຳຢູເຄຣນ, ປະກາດເອກະລາດຂອງຢູເຄຣນ, ຮ່ວມລົງນາມຍຸບສະຫະພາບ. ສາມ ທ່ານ ສະຕານິລາຟ ຄົນເບລາຣຸສ, ຜູ້ນຳເບລາຣຸສ, ເຈົ້າພາບການປະຊຸມ ຮ່ວມລົງນາມຂໍ້ຕົກລົງເບໂຣເວນສ໌. ທັງສາມຄົນນີ້ຖືວ່າເປັນຄົນທີ່ລົງນາມໃນຂໍ້ຕົກລົງຂອງເບໂຣເວນສ໌. ດ້ວຍຂໍ້ຕົກລົງທີ່ວ່າສະຫະພາບໂຊວຽດສິ້ນສຸດລົງແລ້ວ, ຄົນທີ່ລ້າງ ຫຼື ຄົນທີ່ຍຸບສະຫະພາບໂຊວຽດແທ້ໆມີສາມຄົນ, ມີຜູ້ນຳຈາກຣັດເຊຍ, ຢູເຄຣນ ແລະ ເບລາຣຸສ, ໂດຍສະເພາະ ບາຊິນ ເຢນຊິນ ທີ່ຖືເປັນຫົວໜ້າຝ່າຍຜັກດັນໃຫ້ຈົບເກມ. ທ່ານ ກໍບາຊອບ ເປັນຜູ້ນຳສະຫະພາບໂຊວຽດໃນເວລານັ້ນ, ແຕ່ບໍ່ໄດ້ເປັນຄົນລ້າງພວກນະໂຍບາຍຕ່າງໆ, ພະຍາຍາມຮັກສາສະພາບໄວ້ໂດຍການປະຕິຮູບ, ແຕ່ສຸດທ້າຍກໍຄວບຄຸມໄວ້ບໍ່ໄດ້. ຫຼັງຈາກສາມທ່ານຜູ້ນຳໄດ້ລົງນາມຍຸບສະຫະພາບໂຊວຽດ, ຕໍ່ມາເຮັດໃຫ້ຊາດຕ່າງໆໃນສາທາລະນະລັດເລີ່ມຮຽກຮ້ອງເອກະລາດ ຄື ລິໂທເນຍ, ເອສໂຕເນຍ, ຢູເຄຣນ, ເຮັດໃຫ້ເກີດມີການແຍກຕົວອອກເທື່ອລະກ້າວ ແລະ ທຳລາຍມະຫາອຳນາດຂອງລັດຖະບານກາງ. ເຫດການທີ່ສຳຄັນທີ່ນຳໄປສູ່ການລົ້ມສະຫຼາຍຂອງສະຫະພາບໂຊວຽດ. ໃນປີ ຄ.ສ. 1989 ກຳແພງເບີລິນໄດ້ພັງທະລາຍລົງ, ສັນຍະລັກຂອງການປ່ຽນແປງໃນເອີຣົບຕາເວັນອອກ. ປີ ຄ.ສ. 1990 ສາທາລະນະລັດເລີ່ມປະກາດເອກະລາດ. ໃນເດືອນສິງຫາປີ ຄ.ສ. 1991 ຄວາມພະຍາຍາມຕໍ່ລັດຖະບານຕ້ານພວກກໍບາຊອບລົ້ມເຫຼວ, ເລັງໃສ່ການແບ່ງສັດສ່ວນ. ໃນວັນທີ 25 ເດືອນທັນວາ ປີ ຄ.ສ. 1991 ກໍບາຊອບລາອອກຈາກຕຳແໜ່ງປະທານາທິບໍດີຂອງສະຫະພາບໂຊວຽດ. ວັນທີ 26 ເດືອນທັນວາ ປີ ຄ.ສ. 1991 ສະຫະພາບໂຊວຽດໄດ້ຢຸດເຊົາຢ່າງເປັນທາງການ. ສາທາລະນະລັດກາຍເປັນເອກະລາດ, ລວມທັງຣັດເຊຍ, ຢູເຄຣນ, ກາເຊັກສະຖານ ແລະ ປະເທດອື່ນໆ. ຜົນກະທົບຫຼັງການລົ້ມສະຫຼາຍຂອງສະຫະພາບໂຊວຽດ. ເກີດມີການປ່ຽນແປງສັງຄົມນິຍົມໄປສູ່ເສດຖະກິດຕະຫຼາດໃນທົ່ວປະເທດ. ຣັດເຊຍເປັນຜູ້ສືບທອດກົດໝາຍຂອງສະຫະພາບໂຊວຽດ. ຄວາມວຸ່ນວາຍທາງດ້ານເສດຖະກິດໃນຣັດເຊຍໃນຕົ້ນປີ 1990, ຄວາມບໍ່ໝັ້ນຄົງໃນພາກພື້ນ ແລະ ສົງຄາມການເມືອງໃນບາງສາທາລະນະລັດ. ສະຫຼຸບການລົ້ມສະຫຼາຍຂອງສະຫະພາບໂຊວຽດ ກໍຄື ບໍ່ແມ່ນເຫດການທີ່ເກີດຂຶ້ນແບບກະທັນຫັນ, ແຕ່ເປັນຜົນມາຈາກການສະສົມໃນຫຼາຍປັດໄຈພາຍໃນ, ທັງພາຍໃນ ແລະ ພາຍນອກ, ລະບົບເສດຖະກິດ, ການເມືອງ ແລະ ສັງຄົມທີ່ບໍ່ມີການປ່ຽນແປງ, ລວມທັງການປະຕິຮູບທີ່ບໍ່ສົມຄວນ ຫຼືວ່າ ຄວາມລົ້ມເຫຼວທີ່ນຳໄປສູ່ການສິ້ນສຸດຂອງປະເທດມະຫາອຳນາດທີ່ເຄີຍເປັນໜຶ່ງໃນສອງຂົ້ວຂອງໂລກ.